ຖືວ່າງາມຢູ່ເນາະ ສຳລັບເຮົາເບິ່ງຈາກຈຸດນີ້ກະຄ້າຍໆນ້ຳຕົກເລີຍເນາະ. ຮູ້ສຶກວ່າເຢັນສະບາຍເນາະ ສຳລັບຢູ່ຈຸດນີ້ກະຖືວ່າຕົ້ນໄມ້ໃຫຍ່ຫຼາຍເນາະ. ທາງນີ້ກະຈະເປັນທາງດິນແດງແບບນີ້ໄປຮອດຢູ່ທາງບ້ານລ່ອງຢາເນາະ. ສະບາຍດີທຸກໆຄົນເນາະ, ມື້ນີ້ກະຊິພາໄປທ່ຽວເຂື່ອນໄຟຟ້ານ້ຳກໍເນາະ, ແລ້ວຊິພາໄປທ່ຽວຊົມຕີນພະບາດຢູ່ລ່ອງຢາເນາະ. ເຊິ່ງເສັ້ນທາງທີ່ເຮົາມານີ້ກະຈະເປັນເສັ້ນທາງໄປສູ່ເມືອງຫຼາເນາະ, ຖ້າຫາກໄປຊື່ໆກະ ເຮົາຈະລ້ຽວລົງມາຈາກຈຸດນີ້ເນາະ, ລ້ຽວມາທາງກ້ຳຂວາເນາະ, ທີ່ວ່າຈະໄປສູ່ທາງບ້ານປຸງຮຽງ ບ້ານລ່ອງຢາເນາະ, ສຳລັບເສັ້ນທາງສາຍນີ້ເນາະ. ກະຝາກກັນແລ້ວກັນເນາະ, ສຳລັບຜູ້ໃດທີ່ເຂົ້າມາໃໝ່ກະຢ່າລືມຝາກກົດໄລ ແລ້ວກະກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ຊ່ອງເທດບ່າວລາວເນາະ ທີ່ຈະເຮັດຄລິບຕໍ່ໆໄປເນາະ, ຫຼືວ່າຢາກໃຫ້ເຮັດຄລິບແນວໃດກະຢ່າລືມຄອມເມັນທາງດ້ານລຸ່ມເນາະ. ຈຸດນີ້ກະຈະເປັນທົ່ງນາຂອງຊາວບ້ານເນາະ, ທົ່ງນາແຊງເນາະ. ສຳລັບບັນຍາກາດນີ້ກະຖືວ່າເປັນແບບນີ້ໄປສຸດລວງທາງເລີຍເນາະ, ຖືວ່າຊົມບັນຍາກາດຢູ່ຂ້າງທາງ ຖືວ່າປ່າໄມ້ຂຽວຂະຈີໄປເລີຍເນາະ. ທາງນີ້ກະຈະເປັນທາງດິນແດງແບບນີ້ໄປຮອດຢູ່ທາງບ້ານລ່ອງຢາເນາະ. ເສັ້ນທາງທີ່ຈະມາສູ່ເຂື່ອນນ້ຳກໍ ຫຼືວ່າມາສູ່ບ້ານລ່ອງຢານີ້ ກະຈະມີຢູ່ສອງເສັ້ນທາງ. ເສັ້ນທາງທີໜຶ່ງກະຈະມາທາງບ່າວເທດພາມານີ້ເນາະ, ກະຄືເສັ້ນທາງມາເມືອງຫຼາເນາະ, ມາເມືອງຫຼາ ມາຜົ້ງສາລີເນາະ. ແລ້ວກະເສັ້ນທາງທີສອງກະຈະມາທາງບ້ານບໍ່ດອນແກ້ວເນາະ ຫຼືວ່າມາທາງນ້ຳກັດ ຢໍລະປາເນາະ. ອັນນີ້ກະຈະເປັນທົ່ງນາທີ່ຊາວບ້ານເຮັດສວນຢາແດງເນາະ ຕອນນີ້ເນາະ. ຂຽວງາມຂະໜາດເນາະ. ສວນຢາແດງຢູ່ຈຸດນີ້ກະ ຖືວ່າຊິພາຊົມຄລິບທຳມະຊາດ ຫຼືວ່າພາຊົມວິວຢູ່ຂ້າງທາງໄປເລື້ອຍໆເນາະ ຈົນເຖິງເຂື່ອນນ້ຳກໍເນາະ. ເປັນທາງດິນແດງແບບນີ້ເນາະ ກະຖືວ່າບໍ່ລຳບາກເນາະ ສຳລັບການມານີ້ກະ ເຖິງວ່າຈະເປັນທາງດິນແດງ ແຕ່ກະເປັນທາງທີ່ຮາບກ້ຽງເນາະ ເກືອບເທົ່າກັບທາງປູຢາງເນາະ ສຳລັບເສັ້ນທາງທີ່ຈະມາທ່ຽວມາຊົມຢູ່ຈຸດນີ້ກະ. ປ່າໄມ້ກະຖືວ່າບໍ່ມີການລຸກປ່າ ຫຼືວ່າບໍ່ມີການຖາກຖາງເຮັດໄຮ່ເຮັດສວນຫຼາຍເນາະ ສຳລັບຢູ່ທາງເສັ້ນນີ້ເນາະ ຖືວ່າປ່າໄມ້ຖືວ່າຍັງເປັນປ່າຕຶບໜາຢູ່ເນາະ. ກະມີແຕ່ຊິພາຊົມບັນຍາກາດ ແລ້ວກະພາຊົມວິວຢູ່ຂ້າງທາງ ເປັນປ່າໄມ້ແບບນີ້ໄປເລີຍເນາະ. ອັນນີ້ກະຄືຂົວຂ້າມນ້ຳຫ້ວຍເນາະ ຕອນນີ້ເນາະ. ທາງນີ້ດີກວ່າທາງທີ່ໄປບ້ານຂອງບ່າວເທດເນາະ ກໍຄືທາງໄປເມືອງງາເນາະ. ສຳລັບທາງເສັ້ນນີ້ກະຖືວ່າໂອເຄຢູ່ເນາະ ສຳລັບການໄປການມາກະສະດວກສະບາຍທຽບເທົ່າກັບທາງປູຢາງເນາະ. ຢູ່ດ້ານໜ້ານັ້ນກໍຈະເປັນທາງນ້ຳກໍເນາະ ມີຕູບຊົມວິວນ້ຳກໍເນາະ. ຕົວນີ້ກໍຈະເປັນນ້ຳກໍເນາະ ຕອນນີ້ເນາະ. ນັ້ນກໍຄືຕູບນ້ຳກໍ ຫຼືວ່າຕູບຊົມວິວຢູ່ນ້ຳກໍເນາະ ຕອນນີ້ເນາະ ຢູ່ເຂດບ້ານປຸງຫຽງເນາະ ສຳລັບຢູ່ ຖືວ່າມີຂົວຫຼາຍຂະໜາດເນາະ ສຳລັບມາຈຸດນີ້ກະ ທາງດ້ານນີ້ກະ ຖ້າຫາກລ້ຽວກ້ຳຂວານີ້ກະຈະໄປສູ່ທາງບ້ານປຸງຫຽງເນາະ, ຖ້າລ້ຽວກ້ຳຊ້າຍນີ້ກະຈະໄປທາງລ່ອງຢາ ແລ້ວກະໄປສູ່ເຂື່ອນ ຍິນດີຕ້ອນຮັບ. ທົ່ງນາກວ້າງຂະໜາດເນາະ ສຳລັບຢູ່ທາງເຂດລ່ອງຢານີ້ກະ. ຕົວນີ້ກໍຈະເປັນທາງເມືອງເນາະ ທີ່ໃຊ້ແລ່ນນ້ຳໄປຫາເຂື່ອນນັ້ນນະ. ຫົນທາງກໍຖືວ່າບໍ່ຂີ້ລ້າຍຫຼາຍເນາະ ສຳລັບການມາຫາຈຸດນີ້ຫັ້ນນະ. ຕອນນີ້ກໍໃກ້ຈະເຂົ້າສູ່ເຂດເຂື່ອນໄຟຟ້ານ້ຳກໍແລ້ວເນາະ. ເຂົ້າໄປຊົມເຂື່ອນໄດ້ເນາະ. ໄດ້ຫວາ? ຖືວ່າງາມຢູ່ເດ້ເນາະ ສຳລັບເສັ້ນທາງທີ່ເຂົ້າມາຫາເຂື່ອນນ້ຳກໍນີ້ກະມີການປູກຕົ້ນສາລຽນ ແລ້ວກະປູກຕົ້ນໄມ້ປະດັບປະດາເນາະ. ເຖິງວ່າ ເສັ້ນທາງນີ້ຈະບໍ່ແມ່ນເສັ້ນທາງປູຢາງ ແຕ່ເບິ່ງໂດຍລວມໆແລ້ວກໍຖືວ່າງາມເນາະ. ໂອ້ ຢູ່ທາງດ້ານໜ້າເຮົານີ້ເນາະ ເຂື່ອນນ້ຳກໍກະ ທີ່ໂຕນຕາດມາດ້ານລຸ່ມນີ້ກະຖືວ່າມີປ່າໄມ້ຫຼາຍຂະໜາດເນາະ ເປັນປ່າໄມ້ໃຫຍ່ໜ້ອຍໜຶ່ງເນາະ ຖືວ່າຮົ່ມເຢັນເນາະ ເໝາະແກ່ການນັ່ງພັກຜ່ອນໃນວັນພັກ ວັນເສົາວັນທິດເນາະ. ນີ້ກໍຄືນ້ຳຕົກໜ້າເຂື່ອນເນາະ. ດຽວຈອດລົດແລ້ວຊິພາໄປເລາະເບິ່ງທາງດ້ານໜ້າທາງນ້ຳຕົກເບິ່ງເນາະ. ຖືວ່າງາມຢູ່ເນາະ ສຳລັບເຮົາເບິ່ງຈາກຄລິບນີ້ກະຄ້າຍໆນ້ຳຕົກເລີຍເນາະ. ດຽວຊິພາໄປມໍ່ໆເບິ່ງເນາະ. ຮູ້ສຶກວ່າເຢັນສະບາຍເນາະ ສຳລັບຢູ່ຈຸດນີ້ກະຖືວ່າຕົ້ນໄມ້ໃຫຍ່ຫຼາຍເນາະ. ປອດໂປ່ງດີເນາະ ສຳລັບຢູ່ຈຸດນີ້ກະ. ວ່າເໝາະແກ່ການນັ່ງພັກຜ່ອນ. ໂອ້ ດຽວຊິພາເລາະອ້ອມຮອບບໍລິເວນນີ້ເບິ່ງເນາະ. ສຳລັບຢູ່ທາງໜ້າເຂື່ອນນ້ຳກໍນີ້ກະ ເຂື່ອນໄຟຟ້ານ້ຳກໍ ຊຶ່ງຊ່ວຍກັນຮັກສາຄວາມສະອາດ. ກະຖືວ່າມາເຖິງຈຸດໝາຍປາຍທາງແລ້ວເນາະ ສຳລັບເຂື່ອນນ້ຳກໍເນາະ. ແລ້ວອີກຈັກໜ່ອຍເຮົາຊິພາໄປທາງບ້ານລ່ອງຢາເນາະ ພາໄປຊົມວັດຮອຍພະບາດເນາະ. ສຳລັບຄລິບນີ້ກະຊິຂໍຈົບພຽງເທົ່ານີ້ ແລ້ວກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ເນາະ. ຄິດເຫັນແນວໃດກະຢ່າລືມຄອມເມັນທາງດ້ານລຸ່ມເນາະ.